ດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ຕັ້ງເປົ້າໝາຍ 5 ປີຕໍ່ໜ້າ ຈະສ້າງການພັດທະນາຫັນສູ່ຄວາມເປັນທັນສະໄໝ, ເປັນລະບົບຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການກຸ້ມຕົນເອງທາງດ້ານການເງິນ. ທ່ານ ດາວເພັດ ອາລຸນ ຫົວໜ້າດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ກ່າວຕໍ່ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກດ່ານ ກ່ຽວກັບແຜນພັດທະນາໃນ 5 ປີຕໍ່ໜ້າວ່າ ຈະຕັ້ງໜ້າປັບປຸງລະບົບການບໍລິການ, ບໍລິຫານຄຸ້ມຄອງ ແລະ ປະສານສົມທົບ ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບ, ຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການກຸ້ມຕົນເອງທາງດ້ານການເງິນ, ພະລາກອນບາງຂະແໜງການ, ຊຸກຍູ້ສົ່ງເສີມ ແລະ ຄຸ້ມຄອງຜູ້ປະກອບການຫົວໜ່ວຍທຸລະກິດພາຍໃນດ່ານ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ຄຸ້ມຄອງແຜນການ ແລະ ນຳໃຊ້ງົບປະມານຂອງລັດໃຫ້ຫັນເປັນທັນສະໄໝ, ສະດວກວ່ອງໄວ, ໂປ່ງໃສ, ສາມາດກວດສອບໄດ້, ຄຸ້ມຄອງການຈັດຕັ້ງປະຕິບັດແຜນງົບປະມານ, ໂຄງການລົງທຶນຂອງລັດໃຫ້ຖືກຕ້ອງຕາມລະບຽບ ແລະ ຕິດຕາມການຊຳລະໜີ້ສິນຂອງໂຄງການທີ່ນອນໃນແຜນແບ່ງປັນງົບປະມານບ່ວງໂຄງການລົງທຶນຂອງລັດ ແລະ ບ່ວງເງິນເກີນແຜນຕ່າງໆ ທີ່ໄດ້ຮັບຈາກຂັ້ນເທິງ, ຄຸ້ມຄອງລາຍຮັບ ແລະ ລາຍຈ່າຍຕາມການອະນຸມັດຈາກຂັ້ນເທິງ ແລະ ປະຕິບັດລະບຽບວິໄນການເງິນວາງອອກຢ່າງເຂັ້ມງວດ, ສ້າງຂີດຄວາມເຂັ້ມແຂງວຽກຈັດຕັ້ງພັກພະນັກງານ, ວຽກງານຄົ້ນຄວ້າສັງລວມ, ວຽກວິຊາການ, ເຕັກນິກ ແລະ ວຽກງານອື່ນໆ ເພື່ອເຮັດໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ຕິດຕາມກວດກາ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ, ພາຫະນະເຂົ້າອອກເມືອງ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຕິດຕາມ ແລະ ກວດກາສິນຄ້າທົ່ວໄປ, ສິນຄ້າບໍ່ຖືກຕ້ອງ ແລະ ສິ່ງຜິດກົດໝາຍ ໃຫ້ມີຄວາມເຂັ້ມງວດ ແລະ ເດັດຂາດກວ່າເກົ່າ, ປັບປຸງລະບົບແບບແຜນວິທີເຮັດວຽກ, ຂອດການບໍລິການ, ຄຸ້ມຄອງ ແລະ ຂອດການປະສານສົມທົບ ໃຫ້ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ, ມີປະສິດທິພາບສູງຂຶ້ນກວ່າເກົ່າ, ເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ມີຄວາມຮັບປະກັນດ້ານຄວາມສະຫງົບ ແລະ ຄວາມປອດໄພພາຍໃນດ່ານໂດຍພື້ນຖານ, ພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ, ເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບອີເລັກໂທນິກ, ຜ່ານລະບົບອີເລັກໂທນິກທະນາຄານໃຫ້ມີຄວາມຊັດເຈນ, ສະດວກ, ວ່ອງໄວ ແລະ ທັນເວລາ, ສ້າງກົນໄກການຮ່ວມມື, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນລະຫວ່າງລັດຖະການພາສີ ແລະ ພາກທຸລະກິດໃຫ້ເປັນປົກກະຕິ. ສືບຕໍ່ກວດກາສິນຄ້າພືດ ແລະ ຜະລິດຕະພັນພືດນຳເຂົ້າສົ່ງອອກ ແລະ ສືບຕໍ່ວິໄຈແມງໄມ້, ສັດ ແລະ ຜະລິດຕະພັນພືດ, ສືບຕໍ່ກວດກາເກັບຕົວຢ່າງ ແລະ ຈັດຕັ້ງໂຄສະນາເຜີຍແຜ່ກົດໝາຍ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ແລະ ແຈ້ງການຕ່າງໆ ທີ່ກ່ຽວກັບລະບຽບການ ແລະ ຫຼັກການດ້ານວິຊາການທີ່ກ່ຽວຂ້ອງກັບການຄຸ້ມຄອງການເຄື່ອນຍ້າຍສັດ, ສັດນ້ຳ, ຜະລິດຕະພັນສິນຄ້າກ່ຽວກັບສັດ ແລະ ການປະມົງ ໃຫ້ແກ່ບໍລິສັດ, ຜູ້ປະກອບການຄ້າຂາຍສັດເຂົ້າໃຈ ແລະ ປະຕິບັດເຂົ້າສົ່ງອອກ ແລະ ຂົນສົ່ງຜ່ານ.